ສາມ. ສະບາຍດີ ມາພົບກັບໃຈມະນີອີກແລ້ວເນາະ. ມື້ນີ້ເຮົາຊິມາເຂົ້າໃຈກ່ຽວກັບຂໍ້ 2 ເຊິ່ງຄຳຖາມມີວ່າ ເປັນຫຍັງໃນຕອນບ່າຍເງົາຂອງວັດຖຸຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງ? ເຮົາມາເຂົ້າໃຈນຳກັນເລີຍເນາະ. ສົມມຸດວ່ານີ້ເປັນພື້ນດິນ ຫຼື ໜ້າໂລກ ແລະ ນີ້ແມ່ນຄົນ ນີ້ແມ່ນດວງຕາເວັນໃນຕອນເຊົ້າ. ແລະ ນີ້ດວງຕາເວັນໃນຕອນບ່າຍ. ທີ່ເງົາຂອງຄົນເຮົາ ຫຼື ເງົາຂອງວັດຖຸສັ້ນໃນຍາມເຊົ້ານັ້ນ ກໍຍ້ອນວ່າລາວແສງຂອງດວງຕາເວັນ ມັນຈະສ່ອງຕັ້ງແຕ່ທິດຕາເວັນອອກໄປຫາທິດຕາເວັນຕົກ ເຮັດໃຫ້ເງົາຂອງວັດຖຸ ຫຼື ເງົາຂອງຄົນນັ້ນມີເງົາທີ່ຍາວ ແລະ ໃນຕອນບ່າຍທີ່ເງົາຂອງຄົນເຮົາ ຫຼືວ່າຂອງວັດຖຸສັ້ນນັ້ນ ກໍຍ້ອນວ່າດວງຕາເວັນມັນຕັ້ງສາກກັບວັດຖຸ ຫຼືວ່າຄົນເຮົານັ້ນ ເຮັດໃຫ້ເງົາຂອງເຮົາສັ້ນ. ແລະ ຕອນແລງ ມັນກໍຈະຄ້າຍໆກັບຕອນເຊົ້າເນາະ ທີ່ເງົາຂອງຄົນເຮົາ ຫຼື ເງົາຂອງວັດຖຸຍາວນັ້ນ ກໍຍ້ອນວ່າດວງຕາເວັນມັນໄດ້ສ່ອງແສງຕັ້ງແຕ່ທິດຕາເວັນຕົກຫາທິດຕາເວັນອອກ ເຮັດໃຫ້ເງົາຂອງວັດຖຸ ຫຼື ເງົາຂອງຄົນນັ້ນຍາວ. ສະຫຼຸບແລ້ວ ຂໍ້ນີ້ທີ່ຕອນບ່າຍເງົາຂອງວັດຖຸ ຫຼື ເງົາຂອງຄົນສັ້ນນັ້ນ ກໍຍ້ອນວ່າໜ່ວຍໂລກໝູນມາຕັ້ງສາກກັບດວງຕາເວັນ ເຮັດໃຫ້ຕອນບ່າຍເງົາຂອງວັດຖຸສັ້ນກວ່າຕອນເຊົ້າ ແລະ ຕອນແລງ. ຂອບໃຈ.